ຮັບໄປນີ້. ຈັບໄດ້ອີກແລ້ວ, ປ້ອງກັນຄວາມສະຫງົບແຂວງບໍ່ແກ້ວ ຈັບຕົວກຸ່ມແກ້ງຄໍເຊັນເຕີຢູ່ເມືອງຕົ້ນເຜິ້ງ 62 ຄົນ. ປ້ອງກັນຄວາມສະຫງົບແຂວງບໍ່ແກ້ວລາຍງານວ່າ ວັນທີ 12 ພຶດສະພາ 2026 ເຈົ້າໜ້າທີ່ປ້ອງກັນຄວາມສະຫງົບແຂວງບໍ່ແກ້ວ ໄດ້ມ້າງກຸ່ມແກ້ງຄໍເຊັນເຕີທີ່ເຄື່ອນໄຫວຢູ່ເມືອງຕົ້ນເຜິ້ງ ສາມາດກັກຕົວໄດ້ທັງໝົດ 62 ຄົນ, ຍິງ 17 ຄົນ, ສັນຊາດມຽນມາ 44 ຄົນ, ຍິງ 15 ຄົນ, ສັນຊາດຈີນ ສີ່ຄົນ, ຍິງໜຶ່ງຄົນ, ສັນຊາດອິນເດຍ 10 ຄົນ, ຍິງໜຶ່ງຄົນ, ສັນຊາດເອທິໂອເປຍ ສີ່ຄົນ. ຍຶດເຄື່ອງຂອງກາງໄດ້ ມີຄອມພິວເຕີຕັ້ງໂຕະ, ຄອມພິວເຕີໂນ້ດບຸກ ແລະ ໂທລະສັບມືຖືຈຳນວນຫຼາຍ. ປັດຈຸບັນ, ທາງເຈົ້າໜ້າທີ່ພວມດຳເນີນການສືບສວນສອບສວນຂະຫຍາຍຜົນ ເພື່ອຊອກຫາຜູ້ຮ່ວມຂະບວນການກະທຳຜິດມາດຳເນີນຄະດີຕາມລະບຽບກົດໝາຍ.